ເຊື່ອວ່າຫຼາຍຄົນຄົງມີໄວເດັກທີ່ແຕກຕ່າງກັນ, ບໍ່ວ່າຈະເປັນເລື່ອງລາວແບບໃດ, ລ້ວນແຕ່ເປັນຄວາມຊົງຈຳທີ່ບໍ່ອາດລືມ. ເພາະຢ່າງທີ່ຮູ້ກັນ, ເລື່ອງລາວແປກປະຫຼາດມັກຈະເກີດຂຶ້ນກັບໄວເດັກ, ອາດຈະເປັນເລື່ອງເໜືອທຳມະຊາດປະສົມປະສານກັບວິທະຍາສາດ. ໂດຍຄລິບນີ້, ຂ້ອຍຈະພາທຸກຄົນມາຮັບຊົມເລື່ອງລາວໄວເດັກສຸດຫຼອນ, ເຊິ່ງພວກເຂົາພາກັນເອີ້ນເລື່ອງນີ້ວ່າ ຊີວິດຫວນກັບຂອງໄວເດັກ. ເລີ່ມຕົ້ນຈາກຮູບໂລກຂະໜາດໃຫຍ່, ເຮົາຈະຊູມໄປໝູ່ບ້ານກາງພູແຫ່ງໜຶ່ງທີ່ຫຼາຍຄົນເອີ້ນວ່າບ້ານຂອງເຜົ່າກຶມມຸ. ພູມສັນຖານອ້ອມຮອບໄປດ້ວຍພູຜາປ່າດົງ. ຜູ້ຄົນຕ່າງດຳລົງຊີວິດດ້ວຍວິທີການຫາເຄື່ອງປ່າຂອງດົງເປັນຫຼັກ. ແນ່ນອນ, ພວກເຂົາຕ້ອງນັບຖື ແລະ ເຊື່ອໃນສິ່ງลี้ລັບທີ່ວົນວຽນພາຍໃນໝູ່ບ້ານມາແຕ່ປາງກ່ອນ. ຍ້ອນກັບໄປໃນປີ 2014 ທີ່ປ່າພູດອຍຍັງຂາດສິ່ງທີ່ທັນສະໄໝ, ໄດ້ມີເດັກຊາຍຄົນໜຶ່ງພ້ອມຄອບຄົວພາກັນມາສ້າງທີ່ຢູ່ອາໄສຕາມສະພາບຄວາມເປັນຈິງ. ໂດຍຂອບເຂດທີ່ພວກເຂົາເລືອກປຸກເຮືອນລ້ວນແຕ່ເປັນປ່າຊ້າເກົ່າທີ່ຝັງສົບມາຫຼາຍຊົ່ວຄົນ. ໂດຍຜູ້ເປັນພໍ່ໄດ້ທຳການສືບປະຫວັດທີ່ດິນທັງໝົດກ່ອນຈະຍ້າຍມາແລ້ວ. ການເວລາຜ່ານໄປ 2 ປີ, ທຸກທີ່ເຕັມໄປດ້ວຍເຮືອນຊານຂອງຜູ້ຄົນຢ່າງສວຍງາມ. ມື້ໜຶ່ງ, ພວກເຂົາຕົກລົງກັນເຮັດທາງເພື່ອສະດວກແກ່ການທຳມາຫາກິນຂອງຄົນໃນໝູ່ບ້ານ. ໂດຍນີ້ກໍຄືຈຸດເລີ່ມຕົ້ນສຸດຫຼອນທີ່ຈະເກີດຂຶ້ນກັບເດັກຊາຍພຽງ 4 ປີເທົ່ານັ້ນ. ໃນມື້ທີ່ທຳການຂຸດຄົ້ນດ້ວຍລົດຈົກທີ່ທັນສະໄໝ, ພວກເຂົາໄດ້ຂຸດລົງໄປ ແລະ ພົບເຂົ້າກັບໂຄງກະດູກຄົນສະໄໝກ່ອນ. ເຊິ່ງຄົນກຶມມຸໃນອະດີດຈະຝັງສົບທັນທີທີ່ເສຍຊີບ ເພື່ອເປັນການຮັກສາໂຄງຮ່າງ ແລະ ໃຫ້ກຽດຕາມຄວາມເຊື່ອຂອງຊົນເຜົ່າ. ຫຼັງຈາກມ້ຽນໂຄງກະດູກເປັນທີ່ສຳເລັດ, ກໍມີຊາຍກາງຄົນເວົ້າຂຶ້ນມາວ່າ ຜູ້ເສຍນີ້ຊື່ວ່າແມ່ເຖົ້າເຈີ, ໂດຍເຮັດພິທີຝັງສົບໃນປີ 1656. ເຊິ່ງໃນອະດີດ, ຊາຍຜູ້ນີ້ກໍເປັນຜູ້ຮ່ວມຊ່ວຍພິທີສົ່ງວິນຍານ. ຜູ້ຄົນອ້ອມຮອບໄດ້ຍິນຕ່າງພາກັນຕົກໃຈ, ແຕ່ຍ້ອນວຽກງານຍັງຫຼາຍ ຈຶ່ງມ້ຽນໂຄງກະດູກໄວ້ບ່ອນໃກ້ຄຽງ ແລະ ນຳເດີນວຽກຕໍ່ໄປ. ແຕ່ແລ້ວກໍມີເດັກຊາຍຄົນໜຶ່ງເກີດຄວາມດື້ສົນ. ລາວໄດ້ເຫັນໂຄງກະດູກ ແລະ ຈັບມາຫຼິ້ນໂດຍບໍ່ຈັກຫຍັງ, ພ້ອມເອົາຫົວກະໂຫຼກມາຊຸບໃສ່ຫົວຂອງຕົນຢ່າງມ່ວນຊື່ນ. ແຕ່ແລ້ວສຽງຮ້ອງໄຫ້ກັບດັງຂຶ້ນຢ່າງແຮງ. ລາວທັງໄຫ້ທັງເວົ້າວ່າຫາຍໃຈບໍ່ອອກ, ບໍ່ມີແຮງຈະຍ່າງ. ຜູ້ເປັນພໍ່ແລ່ນມາດ້ວຍຄວາມຕົກໃຈ ແລະ ເອົາກະໂຫຼກອອກຈາກຫົວລູກ. ຕອນນັ້ນເດັກຊາຍຢຸດຮ້ອງໄຫ້ພ້ອມກອດພໍ່ດ້ວຍສີໜ້າອັນສັ່ນຢ້ານ. ຫຼັງຈາກເລີກວຽກ, ພວກເຂົາກໍພາກັນກັບເຮືອນກ່ອນຕາເວັນຕົກດິນ ພ້ອມຄວາມກັງວົນຢ້ານສິ່ງລຶກລັບນຳມາ. ລະແລ້ວເດັກຊາຍທີ່ກຳລັງຍ່າງນຳຜູ້ເປັນແມ່ເພື່ອປິດປະຕູໜ້າບ້ານຢູ່ນັ້ນ, ລາວໄດ້ເຫັນແມ່ເຖົ້າຄົນໜຶ່ງຜົມຍາວຮອດຕີນ, ໃບໜ້າບໍ່ມີດວງຕາ, ພ້ອມແຂນຂາກໍເຕັມໄປດ້ວຍບາດແຜຮອຍເລືອດ. ເດັກຊາຍຢືນຕົກຕະລຶງສັ່ນຢ້ານ ເພາະແມ່ເຖົ້າຄົນນັ້ນບໍ່ມີດວງຕາກັບແນມມາຫາເດັກຊາຍຄືກັບເບິ່ງເຫັນ. ຜູ້ເປັນພໍ່ເຫັນເຫດການຈຶ່ງຈັບປືນຍິງຂຶ້ນເທິງຟ້າ ແລະ ຜີໂຕນັ້ນກໍແລ່ນໜີພ້ອມຮ້ອງສຽງດັງຄືກັບກຳລັງໂກດແຄ້ນ. ເດັກຊາຍສະຫຼົບເທິງຢືນພ້ອມຕື່ນຂຶ້ນມາຢູ່ໂຮງໝໍ. ການຕື່ນມາຄັ້ງນີ້ເປັນຈຸດປ່ຽນຊີວິດຂອງເດັກນ້ອຍຄົນໜຶ່ງກໍວ່າໄດ້. ລາວໄດ້ອົມທຸກໄຂ້ທຸກມື້ໂດຍໝໍເອງບໍ່ອາດປິ່ນປົວໄດ້. ຈາກປາກຂອງເດັກຊາຍຄົນນັ້ນທີ່ຟື້ນຂຶ້ນມາຈາກຄວາມທໍລະມານໄດ້ເລົ່າໃຫ້ຮູ້ວ່າ ໃນມື້ທີ່ລາວມືນຕາຂຶ້ນມາທີ່ໂຮງໝໍ, ໄດ້ມີນົກນ້ອຍໂຕໜຶ່ງບິນວົນວຽນ ແລະ ພໍ່ຂອງລາວໄດ້ຈັບມາໃຫ້. ໃນຈັງຫວະນັ່ງຫຼິ້ນກໍໄດ້ເກີດອາການຊັອກບໍ່ສາມາດຄວບຄຸມຕົວເອງໄດ້. ລາວໄດ້ເກີດພາບຫຼອນເຫັນຜູ້ຄົນມາອ້ອມຮອບ. ແຕ່ທີ່ຫຼອນນັ້ນຄືທຸກຄົນລ້ວນແຕ່ເປັນຄົນເຖົ້າທີ່ສະພາບໜ້າຕາເຕັມໄປດ້ວຍເລືອດ. ເດັກຊາຍດີ້ນໄປມາຈົນສະຫຼົບໃນທີ່ສຸດ. ພາຍຫຼັງໝົດສະຕິ, ລາວຈື່ພຽງວ່າໄດ້ຝັນເຫັນຍິງຮູບງາມ, ພ້ອມນຳພາເດັກຊາຍໄປເມືອງແຫ່ງໜຶ່ງທີ່ອຸດົມສົມບູນຢ່າງໜ້າອັດສະຈັນ. ໂດຍຍິງຄົນນັ້ນໄດ້ກ່າວກັບລາວວ່າ ເຈົ້າອາດບໍ່ຈື່ນາງ, ເພາະໃນອະດີດເຮົາຄືຄູ່ຜົວເມຍ, ຍ້ອນນາງມີເວນກຳຈຶ່ງບໍ່ສາມາດໄປເກີດຄູ່ກັນໄດ້. ເດັກຊາຍມຶນງົງ ແລະ ແນມສຳຫຼວດອ້ອມຮອບ, ພ້ອມຈິດໃຈເຕັ້ນແຮງຄືກັບຄຸ້ນເຄີຍກັບໝູ່ບ້ານແຫ່ງນີ້. ພໍແຕ່ຍິງຄົນນັ້ນພາເດັກຊາຍຍ່າງຫຸ້ມຂອບເຂດບ້ານແລ້ວ, ໂດຍລາວໄດ້ບອກວ່າຮອດເວລາກັບບ້ານ, ພ້ອມຍື່ນນ້ຳປິດສະໜາໃຫ້ກິນດ້ວຍສີໜ້າອັນເສົ້າໂສກ. ນາງໄດ້ບອກຈະໄປສົ່ງດ້ວຍໂຕເອງ ເພາະຮອດເວລາກັບສູ່ໂລກມະນຸດ. ເດັກຊາຍສົງໄສແຕ່ກໍຍ່າງນຳຫຼັງອອກຈາກໝູ່ບ້ານ ແລະ ຕື່ນຂຶ້ນມາໃນທີ່ສຸດ. ເຊິ່ງຫຼັງຈາກການຟື້ນຈາກການຫຼັບໄຫຼເປັນເວລາ 7 ມື້ 7 ຄືນ, ຮ່າງກາຍທີ່ປ່ວຍທຸກທໍລະມານກັບຫາຍດີໂດຍບໍ່ຮູ້ສາເຫດ. ໝໍແພດທີ່ດູແລພາກັນຕົກໃຈ ເພາະເປັນໄປບໍ່ໄດ້ທີ່ຈະຫາຍດີເອງ. ຈົບໄປແລ້ວກັບເລື່ອງເລົ່າຈາກຊົນເຜົ່າກຶມມຸທີ່ອາໄສຢູ່ເທິງພູຜາປ່າດົງ. ໂດຍໃນປະເທດລາວເຮົາຍັງມີຫຼາຍເລື່ອງເລົ່າບໍ່ທັນເປີດເຜີຍ. ຫາກໃຜສົນໃຈ ຫຼື ມັກເລື່ອງลี้ລັບ ຢ່າລືມກົດຕິດຕາມຊ່ອງນີ້ໄວ້ເດີ້.